ສະບາຍດີທຸກຄົນ, ອັນນີ້ເສັ້ນທາງເລກທີ 13 ໃຕ້ ລະຫວ່າງນະຄອນຫຼວງວຽງຈັນຫາເມືອງທ່າແຂກ ແຂວງຄຳມ່ວນ. ພາບທຳມະຊາດຍາມເຊົ້າ, ມີຄູບາອາຈານອອກບິນທະບາດຢູ່ທີ່ເມືອງຫີນບູນ. ສວຍສົດງົດງາມໄປດ້ວຍທຳມະຊາດສອງຂ້າງທາງ, ເຊິ່ງກຳລັງເດີນທາງຈາກນະຄອນຫຼວງວຽງຈັນກັບສູ່ສາລະວັນ, ໄດ້ເຫັນທິວທັດທຳມະຊາດຂອງບ້ານເຮົາທີ່ອຸດົມສົມບູນ, ເຕັມໄປດ້ວຍຊັບພະຍາກອນທຳມະຊາດທີ່ສວຍສົດງົດງາມ ຕາມເສັ້ນທາງສອງຟາກຂ້າງ ມີພູຜາປ່າໄມ້ ຄວາມອຸດົມສົມບູນຂອງບ້ານເຮົາ ກະເລີຍຖ່າຍລົງໃຫ້ທຸກທ່ານທຸກຄົນໄດ້ເຫັນເນາະ ກ່ຽວກັບເສັ້ນທາງເລກທີ 13 ເຊິ່ງເພິ່ນກຳລັງເຮັດສຳເລັດແລ້ວ ລະຫວ່າງເມືອງທ່າພະບາດຫາເມືອງທ່າແຂກ ແຂວງຄຳມ່ວນ ສຳເລັດໃນຕົ້ນປີນີ້ ຖືວ່າທ່ຽວສະດວກສະບາຍ ໄປມາກະສະບາຍ ໄດ້ມາດຕະຖານສາກົນ ເຮັດໃຫ້ປະຊາຊົນທົ່ວປະເທດລາວເຮົາໄດ້ທ່ຽວວ່ອງໄວຂຶ້ນ ປະຢັດເວລາ ປະຢັດງົບປະມານ ໄດ້ຫຼາຍຢ່າງ. ອາຈານກໍຖືວ່າໄດ້ທ່ຽວຄັ້ງແລກສຳລັບເສັ້ນທາງຄັ້ງນີ້ ຫຼັງຈາກສຳເລັດແລ້ວເນາະ ຖືວ່າງາມຫຼາຍ ທຳມະຊາດ ໄດ້ຊົມບັນຍາກາດທິວທັດທີ່ສວຍສົດງົດງາມ ໜ້າສະອອນຫຼົງໄຫຼກັບການເດີນທາງ ເຫັນແລ້ວກໍຜ່ອນຄາຍຈິດໃຈ ກໍເລີຍເອົາລົງຢູທູບໃຫ້ທຸກທ່ານທຸກຄົນໄດ້ຊົມນຳກັນເນາະ. ບາງຄົນກໍອາດຈະເຄີຍເຫັນແລ້ວ ແຕ່ບາງຄົນກໍອາດຈະບໍ່ທັນໄດ້ເຫັນ ກໍບໍ່ເປັນຫຍັງ ຊ່ວຍໆກັນເນາະ ເບິ່ງເປັນກຳລັງໃຈໃນການເຮັດຄລິບຂອງອາຈານໃນຄັ້ງນີ້ ເພື່ອຈະໄດ້ສ້າງຜົນງານມາໃຫ້ທຸກຄົນໄດ້ເບິ່ງໄດ້ຊົມອີກ. ຍັງມີຫຼາຍທຳມະຊາດຢູ່ປະເທດເຮົາທີ່ຈະຕ້ອງເບິ່ງເນາະ ທີ່ຈະຕ້ອງເອົາມາໃຫ້ທຸກທ່ານທຸກຄົນເບິ່ງ ເຫັນຄວາມສວຍສົດງົດງາມຂອງທຳມະຊາດສ້າງຂຶ້ນ. ອັນນີ້ຍາມເຊົ້າ ຢູ່ບໍລິເວນເຂດເມືອງຫີນບູນເນາະ ທີ່ມີນ້ຳໝອກລົງ ເຊິ່ງມັນເປັນຊ່ວງລະຫວ່າງເດືອນທີ 6 ເນາະ ທີ 6 ທີ 7 ເດືອນທີ 6 ເນາະ ແຕ່ກໍຍັງມີນ້ຳໝອກອາຍຝົນຍາມເຊົ້າ ສວຍງາມຫຼາຍເນາະ. ຄົນເຂົາກຳລັງໄປເຮັດວຽກເຮັດງານ ອອກຈາກເຮືອນຈາກຊານ ພໍດີງາມກັບທຳມະຊາດເນາະ ເບິ່ງແລ້ວເປັນຕາສະອອນ. ນີ້ແຫຼະເພິ່ນວ່າເມືອງລາວສວຍງາມຮັ່ງມີເນາະ ທຸກຄົນເບິ່ງເອົາ. ຖ້າໄດ້ເສັ້ນທາງມາດຕະຖານແບບນີ້ທຸກເສັ້ນທາງກະຄົງຈະດີເນາະ ບ້ານເຮົາກໍຈະໄດ້ໄປມາຫາສູ່ສະດວກສະບາຍ ການທ່ອງທ່ຽວ ການໄປວຽກໄປງານ ການຂົນສິນຄ້າຂອງແຕ່ລະທ່ານລະຄົນກໍຊິດີຂຶ້ນ. ອັນນີ້ກໍຖືວ່າພັດທະນາໄປສົມຄວນກ່ຽວກັບຖະໜົນຫົນທາງເນາະ ການຄົມມະນາຄົມສັນຈອນໄປມາຂອງແຕ່ລະຄົນ ເຮັດໃຫ້ເກີດຄວາມສະດວກສະບາຍຂຶ້ນ. ເບິ່ງແຕ່ລົດຂົນສິນຄ້າເນາະ ນີ້ທຳມະຊາດເນາະ ມາຕາມບ້ານຕາມຊ່ອງບ້ານເຮົາ ງາມຫຼາຍເນາະ ເຫັນແລ້ວກະເປັນຕາສະອອນເນາະ. ຖືວ່າບ້ານເຮົາກໍຍັງມີປ່າໄມ້ ພູເຂົາລຳເນົາໄພຕາມເສັ້ນທາງແຕ່ເໜືອຕະຫຼອດໃຕ້ ອຸດົມສົມບູນໂດຍທຳມະຊາດເນາະ. ເຖິງຈະບໍ່ໄດ້ແຕ່ສ່ຳເກົ່າ ແຕ່ກໍຍັງມີໃຫ້ເຮົາໄດ້ເຫັນໄດ້ເບິ່ງໄດ້ຊົມ ເປັນໜ້າຈັບອົກຈັບໃຈຢູ່ເນາະ. ຜູ້ໃດເຂົ້າມາເບິ່ງກໍຝາກກົດຕິດຕາມເນາະ ຝາກກົດຕິດຕາມນຳແດ່ເດີເນາະ ເພື່ອເປັນກຳລັງໃຈໃນການເຮັດຄລິບຕໍ່ໄປອີກ. ອັນນີ້ກໍຂໍຂອບໃຈນຳທຸກຄົນເນາະ ເບິ່ງທຳມະຊາດນຳກັນເດີພີ່ນ້ອງເດີ.